ເຈົ້າຕ້ອງນັ່ງຢູ່ລົດ ເຈົ້ານັ່ງຢູ່ນອກຫັ້ນເດີ ເຈົ້າເປັນຄົນບໍ່ດີ ເຂົ້າໃຈບໍ່? ເຈົ້ານີ້ເປັນຄົນບໍ່ດີ ຕື່ນຂຶ້ນມານີ້ມັກຂັດມັກແອວ ຫຼິ້ນແຕ່ໂທລະສັບ ຢາກຂໍຫຼິ້ນແຕ່ໂທລະສັບ ເຂົ້າກໍບໍ່ກິນ. ປ້າປ້າເຮັດວຽກຢູ່ນີ້ ເຈົ້າຄືບໍ່ຮູ້ຄວາມນີ້ເຮີ? ບໍ່ ມາຍະນ້ອງເຮັດຫຍັງ? ນ້ອງເຈົ້າກໍຕີ ເຈົ້າບໍ່ຮັກນ້ອງ ເຈົ້າຍາດແວ່ນ້ອງເຮັດຫຍັງ? ເຈົ້າໃຫຍ່ແລ້ວນະ ຖືກຕີກົ້ນເປັນຈັ່ງໃດ? ເຈັບບໍ່? ເຂົ້າກໍບໍ່ກິນ ໃຫຍ່ແລ້ວ ເຂົ້າຮຽນອະນຸບານແລ້ວ ເຈົ້າເລີຍບໍ່ຮູ້ຄວາມ ມັກຂັດມັກແອວ ຢາກໄດ້ຢ່າງນີ້ບໍ່ໄດ້ໃຈແລ້ວກໍໄຫ້ ເຈົ້ານີ້ນະ ໄຫ້ເຮັດຫຍັງ? ຮະ? ໄຫ້ເຮັດຫຍັງ? ຂັດບໍ່ໄດ້ໃຈແລ້ວກໍໄຫ້ ຢາກກິນນັ້ນກິນນີ້ກໍເອົາໃຫ້ກິນ ແລ້ວກໍດຶກຖິ້ມ ກິນກໍບໍ່ພໍສົມຄວາມຢາກໄດ້ ເຈົ້ານີ້ນະ ຢາກໄດ້ຫຍັງກໍຊື້ໃຫ້ ຊື້ໃຫ້ກໍກິນຜູ້ດຽວໜຶ່ງກໍເພ ບໍ່ມີຄວາມຮັບຜິດຊອບ ເຈົ້ານີ້ນະ. 3 ປີປາຍແລ້ວ ຍັງບໍ່ຮູ້ຮັບຜິດຊອບອີ່ຫຍັງ ເຈົ້ານີ້ນະ. ນັ່ງສຳນຶກຜິດຢູ່ນອກກ່ອນເດີ ມາເລີຍ ເຂົ້າມາເດີ ຄັນສຳນຶກຜິດຢູ່ນອກໄດ້ແລ້ວຄ່ອຍເຂົ້າມາເດີ. ເດ້ ມາເຂົ້າມາພີ້ ໄປຖູຫຍັງນີ້ນະເຮີ? ມາພີ້ ເຂົ້າມາ ເຂົ້າມາພີ້ກ່ອນ ປ່ອຍໃຫ້ໂດຍຢູ່ນອກກ່ອນ ເຂົ້າໃຈບໍ່? ສຳນຶກຜິດເດີ. ໂດຍແມ່ ໂອເຄ.